ສະບາຍດີທຸກຄົນ, ມື້ນີ້ຈອຍຊິພາມາເບິ່ງເບື້ອງຫຼັງທີ່ຈອຍຖ່າຍຄລິບໂຕນີ້ເດີ ວ່າເປັນຈັ່ງໃດ ໄປເບິ່ງກັນເລີຍ. ໂອເຄ ໂອ້ຍ ຕາຍ ຢຸດກ່ອນເນາະ ບາດນີ້ເນາະ ໄປ ແມ່ນຫຍັງຄືເຈັບ? ຢຸດກ່ອນ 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 ບໍ່ໄດ້ໃສ່ເລີຍ ບາດນີ້ນະ ຫາຍໄປເລີຍ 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 ດີ ດີ ອອກ ດີ ອອກ ຫາຍໄປເລີຍ ຫາຍໄປເລີຍ. ເອີ ຖ່າຍລົດເລີຍ ຕັດເອົາ ຕັດເອົາ ແລ້ວ ໄອ້ດີມອ່ະ ຢຸດມາ ບາດນີ້ນະ ເອື້ອຍເນາະ ບາດນີ້ເນາະ. ຄຳຖາມ ຄຳຖາມ ແກ້ວ ໃຫ້ຖາມ ເອື້ອຍຕ້ອງວ່າເທົ່າໃດ ລາຄາ 150,000 ຫວາ? ເທົ່າໃດ? ລາຄາເທົ່າໃດ? ເອົາ ເອດິດກໍຈະບອກວ່າ 100,000 100,000 ກໍໄດ້. ເອີ 100,000 ເອົາຍົກ ເອີ ໜ້າແກ້ວ ແກ້ວກໍເປັນຄົນຈັບໃຫ້ເອດິດ. ເອື້ອຍກໍຍ່າງອອກໄປ. ເອີ ເອື້ອຍກໍຍ່າງໄປຄືກັນແມ່ນບໍ່? ເອົາບໍ່? ເອີ ແລ້ວເຈົ້າກໍເຮັດ ເອື້ອຍກໍເກັບເງິນເລີຍ ກໍຍ່າງໄປເລີຍ ນ້ອງກໍຍ່າງອອກໄປ. ເອີ ຍ່າງໄປ ຈອຍກໍ ຍ່າງໄປ ເບິ່ງເນາະ ຍ່າງໄປອີກໜ້ອຍໜຶ່ງ ເອີ ໂອເຄ ແລ້ວເນາະ ຖາມວ່າເທົ່າໃດ? ເອີ ເປັນວ່າ 150,000 ເອົາ 150,000 ຫຼື 100,000? 100,000 100,000 ເອົາຫວາ? ເອີ 100,000 ຄືຖືກ ມັນຍັງຄືຖືກ. ເອົາມາ ນັບໃຫ້ເດີ ນັບໃຫ້ແດ່. ຂອບໃຈ. ເອົາໃໝ່ ຊູມ ຊູມປຶບເຂົ້າເລີຍ. ແລ້ວ ໜຶ່ງ ສອງ ສາມ ເອີ. ດຽວຈັກໜ້ອຍຊິພາໄປເບິ່ງຄລິບເຕັມອີກເທື່ອໜຶ່ງທຸກຄົນ. ສຳລັບຜູ້ໃດເບິ່ງຄລິບແບບນີ້ແລ້ວຮູ້ສຶກວ່າມັນເປັນຈັ່ງໃດ ເປັນຕາເບິ່ງບໍ່ ຫຼືວ່າບໍ່ເປັນຕາເບິ່ງ ກໍຄອມເມັນບອກຈອຍເດີ ເພາະວ່າຈອຍກໍ ຄັນວ່າເປັນຕາເບິ່ງ ມື້ໜ້າກໍຖ່າຍເບິ່ງໃໝ່ ແລ້ວໄປເບິ່ງກັນເລີຍ.